ອນນີ້ຂ້ອຍຢູ່ວັດຄຳຊະໂນດ ຈັງຫວັດອຸດອນ ປະເທດໄທ, ເຊິ່ງການມາຮອບນີ້ເປັນຄັ້ງທີສອງແລ້ວ. ຄັ້ງແລກຂ້ອຍມາ ຂ້ອຍກະໄດ້ຖ່າຍຣີວິວລົງໄປຫຼາຍເຕີບ ແລ້ວພີ່ນ້ອງເຫັນ ແລ້ວເຂົາເຈົ້າຢາກມາ ກະເລີຍບອກໃຫ້ພາມາ ກະເລີຍເກີດການມາວັດຄຳຊະໂນດນີ້ເປັນຄັ້ງທີສອງ. ບ່ອນທີ່ຂ້ອຍຢູ່ນີ້ ໂຕນີ້ຈະເປັນບໍລິເວນຮອບນອກຂອງເກາະຄຳຊະໂນດ, ມັນຈະເປັນວັດແບບນີ້ ແລ້ວກະຈະມີພະພຸດທະຮູບຢາຍອ້ອມຢູ່ທົ່ວວັດນີ້ເລີຍ ແລ້ວກະມີສາລາແບບນີ້ ບ່ອນທີ່ຂ້ອຍນັ່ງຢູ່ນີ້ ແລ້ວກະຊິມີພະພຸດທະຮູບແບບນີ້ໃຫ້ເຮົາໄດ້ໄຫວ້ຄືກັນ. ຖ້າວ່າໃຜມາແມ່ນຂ້ອຍແນະນຳໃຫ້ຍ່າງອ້ອມເບິ່ງທົ່ວໂລດ. ບໍລິເວນຂອງວັດຄຳຊະໂນດ ນອກຈາກຈະມີເກາະຂອງຄຳຊະໂນດທີ່ຫຼາຍໆຄົນ ບໍ່ວ່າໃຜກໍຕາມທີ່ມາໝົດທຸກຄົນເລີຍ ກໍຕ້ອງໄດ້ເຂົ້າໄປກາບໄປໄຫວ້ ແລ້ວກໍຍັງມີຫຼາຍໆມຸມທີ່ໃຫ້ທັງຄວາມສວຍງາມ ແລ້ວກະເປັນບ່ອນໃຫ້ເຮົາເຄົາລົບສັກກາລະບູຊາອີກຫຼາຍບ່ອນ ບໍ່ວ່າຈະເປັນພະພຸດທະຮູບ ຫຼືວ່າຮູບຊົງຂອງວັດວາອາຮາມ ໃຫ້ເຮົາໄດ້ຍ່າງທ່ຽວຊົມໄປໃນໂຕເລີຍ. ກໍຖືວ່າເປັນທັງບ່ອນທ່ອງທ່ຽວໃນໂຕ ແລ້ວກໍເປັນທັງບ່ອນສັກສິດທາງຄວາມເຊື່ອ. ວັດຄຳຊະໂນດນີ້ຖືໄດ້ເລີຍວ່າເປັນດິນແດນແຫ່ງສັດທາຂອງຜູ້ຄົນ ບໍ່ວ່າຈະເປັນປະຊາຊົນຄົນໄທເອງ ຫຼືວ່າປະຊາຊົນຄົນລາວກໍມາຫຼາຍເຊັ່ນດຽວກັນ. ໂຕນີ້ຈະເປັນບໍລິເວນທາງໜ້າຂອງສາລາທີ່ຂ້ອຍເຂົ້າໄປເມື່ອກີ້ ເຊິ່ງຂ້ອຍມາຮອບກ່ອນຫັ້ນ ບ່ອນນີ້ຂ້ອຍຍັງບໍ່ທັນໄດ້ມາ. ແລ້ວກະມາຮອບນີ້ຂ້ອຍກະຊິພະຍາຍາມຍ່າງອ້ອມໃຫ້ໄດ້ຫຼາຍທີ່ສຸດ ໃຫ້ມັນໄດ້ຄົບທຸກມຸມຂອງວັດຄຳຊະໂນດເລີຍ. ບ່ອນທີ່ຂ້ອຍຍ່າງຢູ່ນີ້ ໂຕນີ້ຈະເປັນທາງຫຼັງຂອງວັດຄຳຊະໂນດ ແລ້ວກະເປັນທັງບ່ອນຈອດລົດໃນໂຕເລີຍ. ແລ້ວກະບໍລິເວນນີ້ກະຊິມີທັງຮ້ານຂາຍທູບທຽນໝາກເບັງ ແລ້ວກະເປັນທັງຮ້ານອາຫານພ້ອມ. ຄືເຫັນເປັນປ່າຢູ່ທາງຫຼັງຂ້ອຍ ໂຕນັ້ນຈະເປັນເກາະຄຳຊະໂນດ ເຊິ່ງຢູ່ເກາະຄຳຊະໂນດນີ້ເປັນຄັ້ງແລກທີ່ຂ້ອຍມາວັດແລ້ວ ມີໂມງເຂົ້າໂມງອອກແບບຊັດເຈນ. ຢູ່ທາງຫຼັງຂ້ອຍເບື້ອງນີ້ ໂຕນີ້ຈະເປັນເກາະຄຳຊະໂນດ ເຫັນຄືເປັນປ່າດົງດິບຢູ່ຫັ້ນ ໂຕນັ້ນຈະເປັນເກາະຂອງຄຳຊະໂນດ. ບໍລິເວນຮອບນອກຂອງເກາະຄຳຊະໂນດນີ້ຈະເປັນໜອງແບບນີ້ ອ້ອມໄປທົ່ວທັງໝົດເລີຍ ເຊິ່ງມັນເປັນໜອງຂະໜາດໃຫຍ່ເລີຍ ເປັນບຶງຂະໜາດໃຫຍ່. ແລ້ວກະບ່ອນທີ່ຂ້ອຍຢູ່ນີ້ ບໍລິເວນນີ້ຈະມີລານຍ່າງແບບນີ້ ເຊິ່ງມັນເປັນບ່ອນທີ່ເຂົາເຈົ້າເອົາໄວ້ຈູດບັ້ງໄຟ. ເມື່ອຮອດຍາມເທດສະການບຸນບັ້ງໄຟ ເຂົາເຈົ້າກະຊິແຫ່ບັ້ງໄຟມາຈູດຢູ່ນີ້ ຢູ່ທາງຫຼັງຂອງວັດຄຳຊະໂນດ ຢູ່ທາງຫຼັງເກາະຄຳຊະໂນດແບບນີ້ເລີຍ. ໂຕນີ້ຈະເປັນບໍລິເວນທາງໜ້າຂອງບ່ອນເຂົ້າເກາະຄຳຊະໂນດ ເປັນທັງທາງເຂົ້າແລ້ວກະທາງອອກໃນໂຕເລີຍ. ໂຕນີ້ຈະເປັນທາງຍ່າງເຂົ້າຄຳຊະໂນດ ຈະເປັນແບບນີ້ເລີຍ. ໂຕນີ້ຈະເປັນໂຕຂອງພະຍານາກ ລຽນເຂົ້າໄປຈົນຮອດສຸດທາງໃນຂອງເກາະຄຳຊະໂນດເລີຍ. ໂຕໄມ້ທີ່ຂ້ອຍຢືນຢູ່ນີ້ ບ່ອນນີ້ຈະເປັນບ່ອນຕໍ່ທີ່ເຊື່ອກັນວ່າເຊື່ອມຕໍ່ລະຫວ່າງເມືອງມະນຸດກັບເມືອງບາດານ ເຊິ່ງບ່ອນນີ້ແມ່ນຈະໄດ້ຕໍ່ໃໝ່ທຸກປີ ເພາະວ່າມັນຊິຫັກທຸກປີ. ນ້ຳຂຶ້ນເກາະຄຳຊະໂນດກໍຊິຟູຂຶ້ນ, ນ້ຳລົງເກາະຄຳຊະໂນດກໍຊິຫຍັບລົງ, ເຊິ່ງເຮັດໃຫ້ບ່ອນນີ້ບໍ່ສາມາດຕໍ່ກັນໄດ້. ບ່ອນນີ້ແມ່ນຊິເປັນລານໃຫ້ເຮົາມາຖວາຍທູບທຽນດອກໄມ້ ໝາກເບັງອີ່ຫຍັງຕ່າງໆ ທີ່ເຮົານຳມາ ກໍຊິເອົາມາບູຊາພະຍາສີສຸດໂທຢູ່ລານໂຕນີ້.